ການນຳນະຄອນຫຼວງລົງຕິດຕາມເອງ ເລັ່ງແກ້ໄຂບັນຫານ້ຳປະປາບໍ່ພໍ. ທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ສົມທົບກັບນະຄອນຫຼວງວຽງຈັນ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຂະແໜງການກ່ຽວຂ້ອງ ໄດ້ລົງຕິດຕາມສະຖານີສູບນ້ຳຢູ່ຈຸດສຳຄັນຕ່າງໆ ເພື່ອຕິດຕາມລະດັບນ້ຳ ແລະ ແກ້ໄຂບັນຫາການສະໜອງນ້ຳບໍ່ພຽງພໍຢູ່ໃນນະຄອນຫຼວງວຽງຈັນ. ການລົງຕິດຕາມຄັ້ງນີ້ມີຂຶ້ນໃນວັນທີ 18 ມີນາ 2025 ເຊິ່ງຄະນະໄດ້ລົງຕິດຕາມຢູ່ສະຖານີສູບນ້ຳເຂດແຄມຂອງ ແລະ ຈຸດສະຖານທີ່ຫ້ອງການວິສະວະກຳ ແລະ ສິ່ງແວດລ້ອມ ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ. ການລົງຢ້ຽມຢາມຄັ້ງນີ້ ໄດ້ຮັບຟັງການລາຍງານຂອງທ່ານ ໄຊຍາ ໄຊມົງຄຸນ ຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ໂດຍໄດ້ຍົກໃຫ້ເຫັນສະພາບການຜະລິດ ແລະ ການສະໜອງນ້ຳໃຫ້ປະຊາຊົນວ່າ ປັດຈຸບັນລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ສາມາດຜະລິດນ້ຳສູງສຸດໄດ້ 348,000 ແມັດກ້ອນຕໍ່ວັນ, ເຊິ່ງມາຈາກຫົກໂຮງງານຄື ໂຮງງານດົງມະຄາຍ ກຳລັງການຜະລິດ 120,000 ແມັດກ້ອນຕໍ່ວັນ, ໂຮງງານຈິໄນໂມ ກຳລັງການຜະລິດ 80,000 ແມັດກ້ອນຕໍ່ວັນ, ໂຮງງານເກົ້າລ້ຽວ ກຳລັງການຜະລິດ 60,000 ແມັດກ້ອນຕໍ່ວັນ, ໂຮງງານດົງບັງ ກຳລັງການຜະລິດ 44,000 ແມັດກ້ອນຕໍ່ວັນ, ໂຮງງານແສນດິນ ກຳລັງການຜະລິດ 24,000 ແມັດກ້ອນຕໍ່ວັນ, ໂຮງງານທ່າເດື່ອ ກຳລັງການຜະລິດ 20,000 ແມັດກ້ອນຕໍ່ວັນ. ສຳລັບໂຮງງານຢູ່ສາຂາເມືອງສັງທອງ ມີຫົກໂຮງງານ ກຳລັງການຜະລິດໄດ້ 2,110 ແມັດກ້ອນຕໍ່ວັນ, ເມືອງປາກງື່ມມີສີ່ໂຮງງານ ກຳລັງການຜະລິດໄດ້ 2,600 ແມັດກ້ອນຕໍ່ວັນ. ຈຳນວນປະຊາກອນທີ່ໄດ້ຮັບການບໍລິການນ້ຳປະປາມີ 819,863 ຄົນ ຢູ່ເຈັດຕົວເມືອງໃນ, ເຊິ່ງມີຈຳນວນໝໍ້ແທກນ້ຳທັງໝົດ 202,274 ໜ່ວຍ. ບໍລິມາດນ້ຳຈຳໜ່າຍປີທີ່ຜ່ານມາ 89,244,747 ແມັດກ້ອນຕໍ່ປີ, ເທົ່າກັບ 244,506 ແມັດກ້ອນຕໍ່ວັນ. ການນຳໃຊ້ນ້ຳໃນປັດຈຸບັນ, ໂດຍສະເພາະແມ່ນຊ່ວງລະດູແລ້ງ, ແມ່ນສູງກວ່າລະດູຝົນ, ໂດຍສະເພາະປະເພດເຂດບໍລິການເຊັ່ນ ບັນດາໂຮງແຮມ, ເຂດສູນການຄ້າພາກຊັ້ນ, ເຂດວຽງຈັນເຊັນເຕີ, ເຂດດອນຈັນ, ເຂດແຄມຂອງ ແລະ ບັນດາໂຮງແຮມພັດຕາຄານຕ່າງໆ. ຕໍ່ກັບບັນຫາດັ່ງກ່າວ, ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ຈຶ່ງໄດ້ກຳນົດວຽກງານທີ່ຈະຕ້ອງໄດ້ຈັດຕັ້ງປະຕິບັດໃນຊ່ວງລະດູແລ້ງປີນີ້ ແລະ ວຽກງານທີ່ຈະໄດ້ປະຕິບັດໃຫ້ສຳເລັດໂດຍໄວ ເຊັ່ນ ສູ້ຊົນເກັບຮັກສາກຳລັງການຜະລິດ ຫຼື ໃຫ້ຜະລິດສູງສຸດເຕັມອັດຕາ ບໍ່ໃຫ້ຫຼຸດ 344,000 ແມັດກ້ອນຕໍ່ວັນ. ໃນແຕ່ລະໂຮງງານຕ້ອງຜະລິດນ້ຳໃຫ້ໄດ້ຕາມກຳລັງການຜະລິດຂອງແຕ່ລະໂຮງງານ, ປັບແຮງດັນນ້ຳ ເພື່ອໃຫ້ນ້ຳໄຫຼເຂົ້າໃນຕົວເມືອງ, ແຕ່ຕ້ອງຮັບປະກັນໃຫ້ເຂດທີ່ຫຼຸດແຮງດັນມີນ້ຳໃຊ້ພຽງພໍ, ປັບແຮງດັນ ແລະ ບໍລິມາດນ້ຳໃຫ້ກະຈາຍ ໃຫ້ມີລັກສະນະນ້ຳໃຊ້ທົ່ວເຖິງ ແລະ ດຸ່ນດ່ຽງກັນໃນແຕ່ລະພື້ນທີ່. ຕິດຕາມກວດກາລະບົບສາຍທໍ່ນ້ຳປະປາ ແຕ່ໂຮງງານຜະລິດນ້ຳປະປາຫາຄົວເຮືອນປະຊາຊົນ, ຍົກສູງຄວາມອາດສາມາດໜ່ວຍງານສ້ອມແປງ ເພື່ອສ້ອມແປງນ້ຳແຕກ, ນ້ຳຮົ່ວ ໃຫ້ສ້ອມແປງໄວ ໃຫ້ສຳເລັດພາຍໃນ 24 ຊົ່ວໂມງ. ຫຼັງຈາກໄດ້ຮັບແຈ້ງຂໍ້ມູນ, ຄົ້ນຄວ້າ ແລະ ກຳນົດເຂດຈຸດສຸມ ເພື່ອຈະແກ້ໄຂນ້ຳອອກຄ່ອຍ, ນ້ຳບໍ່ອອກ, ຄົ້ນຄວ້າ ແລະ ກຳນົດການບໍລິການນ້ຳປະປາທາງລົດ ຈາກພາກສ່ວນເອກະຊົນ ໃຫ້ລັດວິສາຫະກິດໄຟຟ້ານະຄອນຫຼວງວຽງຈັນ ຮັບປະກັນການສະໜອງກະແສໄຟຟ້າໃຫ້ມີແຮງດັນປົກກະຕິ. ຖ້າກະແສໄຟຟ້າບໍ່ມາເປັນປົກກະຕິ ຈະບໍ່ສາມາດຜະລິດນ້ຳໄດ້. ໂອກາດນີ້, ທ່ານລັດຖະມົນຕີ ແລະ ທ່ານເຈົ້າຄອງ ກໍໄດ້ຊີ້ນຳໃຫ້ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ຈົ່ງສືບຕໍ່ຊອກຫາວິທີແກ້ໄຂສະເພາະໜ້າ ແລະ ຍາວນານ ໃຫ້ມີປະສິດທິພາບ, ເຮັດໃຫ້ປະຊາຊົນມີນ້ຳໃຊ້ຢ່າງພຽງພໍ, ໂດຍສະເພາະໃນຊ່ວງລະດູຮ້ອນ. ພ້ອມກັນນັ້ນ, ກໍໄດ້ແນະນຳໃຫ້ທວງຄືນບັນດາສັນຍາກ່ຽວກັບການກໍ່ສ້າງ ແລະ ພັດທະນາລະບົບນ້ຳປະປາທີ່ເຊັນໄປແລ້ວນັ້ນ ໃຫ້ຮີບຮ້ອນຈັດຕັ້ງປະຕິບັດໃຫ້ສຳເລັດຕາມຄາດໝາຍທີ່ວາງໄວ້. ມາແລ້ວ ມາແລ້ວ! ໂຄງການດິນຈັດສັນງາມໆໃນຕົວເມືອງ ເຂດບ້ານດົງນາທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ປຸກສ້າງໄດ້ເລີຍ. ມີທາງຜ່ານກາງກວ້າງ 6 ແມັດ, ສະດວກສະບາຍ, ຈ່າຍສົດ ຫຼື ຈ່າຍຜ່ອນໄດ້ຍາວເຖິງ 15 ປີ. ໄລຍະນີ້ມີໂປຣໂມຊັນ ກົງເຕີນ້ຳ, ກົງເຕີໄຟ, ເສົາຮົ້ວ, ດິນຈີ່, ຊີມັງ, ຈ່າຍຄົບ, ມີໃບຕາດິນຂອບທອງໃຫ້ພ້ອມ. ຢູ່ໄກໄປບໍ່ຮອດ, ໂທຖາມກ່ອນ 020 544 5965. ມີດິນເຂດຕົວເມືອງເປັນເລື່ອງໜ້າຍິນດີ ເພາະໃນຕໍ່ໜ້ານີ້ຈະຈັບຈອງຍາກຂຶ້ນນັບມື້. ບໍລິສັດບຸນລ້ຽງຍິນດີຈັດໃຫ້.